ຕ່ກີ້ແຕ່ກ່ອນ ມີໝູ່ບ້ານແຫ່ງໜຶ່ງ ມີທຳມະຊາດອັນສວຍສົດງົດງາມ ແລະ ອຸດົມສົມບູນໄປດ້ວຍພືດພັນສັດປ່ານານາຊະນິດ, ເຊິ່ງມີຊາວນາຄົນໜຶ່ງອາໄສຢູ່, ລາວຊື່ວ່າສຳລີ, ໄດ້ອາໄສຢູ່ໃນຕູບນ້ອຍພຽງລຳພັງ ແລະ ຫາລ້ຽງຊີບຕົນເອງດ້ວຍການເຮັດໄຮ່ໄຖນາເປັນອາຊີບຫຼັກ. ເມື່ອເຖິງລະດູການເກັບກ່ຽວ, ເຂົ້າໃນນາກໍສຸກເຫຼືອງເຕັມໄຮ່, ສຳລີກໍໄດ້ມີຄວາມກຽມພ້ອມເພື່ອອອກໄປກ່ຽວເຂົ້າໃນນາຂອງຕົນເອງ. ເຊົ້າມື້ໜຶ່ງ ອາກາດເຢັນຫຼາຍຈົນເຮັດໃຫ້ຮ່າງກາຍໜາວສະບັ້ນ. ຊາວນາໄດ້ອອກໄປກ່ຽວເຂົ້າ ແລະ ໄດ້ໂອ້ລົມກັບເພື່ອນບ້ານໃນລະຫວ່າງທາງທີ່ຕົນເອງນັ້ນໄດ້ອອກໄປນາ. ສຳລີ, ໂຕຊິໄປໃສແຕ່ເຊົ້າແທ້? ອາກາດມັນໜາວຫຼາຍໄດ໋ມື້ນີ້. ເຮົາວ່າຈະອອກໄປກ່ຽວເຂົ້າ, ເຂົ້າໃນນາສຸກເຕັມໄຮ່ແລ້ວລຸງ. ໂອ້ ນາໂຕຫັ້ນບໍ? ຄືຊິໄດ້ເຂົ້າຫຼາຍເນາະປີນີ້. ເຮົາກໍຫວັງວ່າແນວນັ້ນແຫຼະລຸງ. ເຮົາໄປກ່ອນເດີ, ຈັກໜ້ອຍຊິສວາຍ. ຢ້ານຕາເວັນຕົກດິນກ່ອນກັບເຮືອນ. ເອົ້າ ເອີໆ ໂຊກດີ. ໂດຍ, ຂອບໃຈລຸງ. ເມື່ອໂອ້ລົມແລ້ວແລ້ວ, ສຳລີກໍໄດ້ມຸ່ງໜ້າໄປທີ່ນາຂອງຕົນເອງ. ເມື່ອຮອດນາແລ້ວ, ລາວກໍລົງໄປກ່ຽວເຂົ້າ. ໃນຂະນະທີ່ລາວກຳລັງກ່ຽວເຂົ້າຢູ່ນັ້ນ, ລາວໄດ້ຫຼຽວໄປເຫັນງູເຫົ່າໂຕໜຶ່ງນອນຂົດຢູ່ກ້ອງຕົ້ນໄມ້ດ້ວຍຄວາມໜາວເຢັນ. ໂອ້ຍ ເປັນຕາດູຕົນແທ້ເດ, ມານອນຂົດຫຍັງຢູ່ນີ້? ເມື່ອເຫັນແນວນັ້ນແລ້ວ, ຊາວນາກໍໄດ້ກົ້ມລົງອຸ້ມເອົາງູເຫົ່າໂຕນັ້ນຂຶ້ນມາກອດໃສ່ເອິກຂອງຕົນເອງ ເພື່ອໃຫ້ມັນໄດ້ຮັບອາຍອຸ່ນຈາກອາຍຄີງຂອງລາວ. ເມື່ອເວລາຜ່ານໄປເກືອບເປັນຊົ່ວໂມງ, ງູເຫົ່າຕົວນັ້ນກໍໄດ້ຮັບຄວາມອົບອຸ່ນຈາກອາຍຄີງຂອງຊາວນາຫຼາຍພໍສົມຄວນ, ມັນຈຶ່ງໄດ້ມີແຮງຂຶ້ນມາ ແລ້ວມັນກໍໄດ້ຄິດໃນໃຈວ່າ, ຊາວນາຄົນນີ້ກຳລັງຈະເອົາກູໄປຂ້າແທ້ໆ. ງູເຫົ່າໄດ້ພຶ່ງຄໍໃສ່ຊາວນາ ຈົນເຮັດໃຫ້ຊາວນາຕົກໃຈ ແລະ ໄດ້ເວົ້າອອກມາວ່າ, ຂ້ອຍຈະຊ່ວຍເຫຼືອເຈົ້າຈາກຄວາມຕາຍ, ບໍ່ໄດ້ຄິດຈະທຳຮ້າຍເຈົ້າ. ເມື່ອຊາວນາເວົ້າສຸດແລ້ວ, ມັນກໍໄດ້ຕອດຊາວນາ ແລ້ວກໍເลื้ອຍໜີໄປ. ກ່ອນທີ່ຊາວນາຈະຂາດໃຈ, ຊາວນາໄດ້ເວົ້າອອກມາຄ່ອຍໆວ່າ, ເປັນຫຍັງຂ້ອຍຊ່ອຍຊີວິດເຈົ້າ, ເຈົ້າຄືຕອດຂ້ອຍ? ເຈົ້າຮູ້ວ່າຂ້ອຍເປັນສັດມີພິດ, ເປັນຫຍັງເຈົ້າຈຶ່ງຊ່ວຍເຫຼືອຂ້ອຍ? ຂ້ອຍຄິດວ່າເຈົ້າຈະທຳຮ້າຍຂ້ອຍ. ການເຮັດຄວາມດີກັບສັດທີ່ມີພິດບໍ່ມີປະໂຫຍດ, ແຕ່ໃຫ້ໂທດເຖິງແກ່ຄວາມຕາຍນໍ. ເມື່ອເວົ້າສຸດແລ້ວ, ຊາວນາກໍໄດ້ໃຈຂາດຕາຍຢູ່ຄາໄຮ່ນານັ້ນເລີຍ. ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າ ການທີ່ເຮົາຊ່ວຍເຫຼືອສັດທີ່ມີພິດນັ້ນ ຍ່ອມໄດ້ຮັບອັນຕະລາຍແກ່ຕົນເອງ, ກໍປຽບເໝືອນການຊ່ວຍເຫຼືອຄົນທີ່ບໍ່ດີ, ແມ່ນລ້ວນແລ້ວແຕ່ບໍ່ຮູ້ບຸນຄຸນຂອງຄົນອື່ນ.